ກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ກ່ຽວກັບບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ສຳລັບໂຄງການກໍ່ສ້າງສາຍສົ່ງໄຟຟ້າແຮງສູງ 500 ກິໂລໂວນ ຈາກເຂື່ອນໄຟຟ້ານ້ຳຂອງ ຈຸດປາກແບງ ຫາສະຖານີໄຟຟ້າຊຽງຮອນ. ກົມສິ່ງແວດລ້ອມຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ ແລະ ແຂວງໄຊຍະບູລີ ໄດ້ຈັດກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ກ່ຽວກັບບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ສຳລັບໂຄງການກໍ່ສ້າງສາຍສົ່ງໄຟຟ້າແຮງສູງ 500 ກິໂລໂວນ ຈາກເຂື່ອນໄຟຟ້ານ້ຳຂອງ ຈຸດປາກແບງ ຫາສະຖານີໄຟຟ້າຊຽງຮອນ ເມືອງຊຽງຮອນ ແຂວງໄຊຍະບູລີ ຂອງບໍລິສັດໄຟຟ້າປາກແບງຈຳກັດ ໂດຍການເປັນປະທານຂອງປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງອຸດົມໄຊ ແລະ ແຂວງໄຊຍະບູລີ, ບັນດາທ່ານປະທານຄະນະກຳມະການປົກຄອງເມືອງ, ເມືອງປາກແບງ, ເມືອງເງິນ ແລະ ເມືອງຊຽງຮອນ, ຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງພະແນກ, ບັນດາທ່ານຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ທ້ອງຖິ່ນ, ເຈົ້າຂອງໂຄງການ ແລະ ບໍລິສັດທີ່ປຶກສາສິ່ງແວດລ້ອມເຂົ້າຮ່ວມ. ທ່ານ ອະລຸນ ໄຊຍະວົງ ຮອງຫົວໜ້າກົມສິ່ງແວດລ້ອມ ຂຶ້ນລາຍງານກ່ຽວກັບຂະບວນການທົບທວນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມຂອງໂຄງການດັ່ງກ່າວ, ພ້ອມທັງສັງລວມຄຳເຫັນຂອງກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນທ້ອງຖິ່ນ ແລະ ຄຳເຫັນຂອງກົມສິ່ງແວດລ້ອມ. ຈາກນັ້ນ, ຜູ້ຕາງໜ້າໂຄງການໄດ້ສະເໜີພາບລວມ ແລະ ປະຫວັດຄວາມເປັນມາຂອງໂຄງການ ແລະ ບໍລິສັດທີ່ປຶກສາສິ່ງແວດລ້ອມໄດ້ຂຶ້ນຜ່ານບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ແຜນຄຸ້ມຄອງຕິດຕາມກວດກາບັນຫາຜົນກະທົບຕົ້ນຕໍ, ມາດຕະການປ້ອງກັນ ແລະ ຫຼຸດຜ່ອນຜົນກະທົບທີ່ຈະເກີດຂຶ້ນຈາກການດຳເນີນໂຄງການ. ໂຄງການກໍ່ສ້າງສາຍສົ່ງໄຟຟ້າແຮງສູງ 500 ກິໂລໂວນນີ້ ແມ່ນອົງປະກອບໜຶ່ງຂອງການກໍ່ສ້າງໂຄງການເຂື່ອນໄຟຟ້ານ້ຳຂອງຈຸດປາກແບງ ເພື່ອສົ່ງໄຟຟ້າຈາກເຂື່ອນໄຟຟ້ານ້ຳຂອງຈຸດປາກແບງ ໄປເຊື່ອມເຂົ້າສະຖານີໄຟຟ້າຊຽງຮອນ ເມືອງຊຽງຮອນ ແຂວງໄຊຍະບູລີ ເພື່ອສົ່ງຕໍ່ໄຟຟ້າໃຫ້ EGAT ທີ່ແຂວງນ່ານ ປະເທດໄທ. ແລວສາຍສົ່ງດັ່ງກ່າວມີຄວາມຍາວ 50.7 ກິໂລແມັດ, ມີເສົາ 103 ຕົ້ນ, ໂດຍຈະຜ່ານເມືອງປາກແບງ 3.7 ກິໂລແມັດ, ມີແປດເສົາ ແລະ ເມືອງເງິນ, ເມືອງຊຽງຮອນ 46.8 ກິໂລແມັດ, ມີ 95 ເສົາ, ເຊິ່ງຈະມີຜົນຕໍ່ເນື້ອທີ່ສາມປະເພດປ່າ, ຜົນກະທົບຕໍ່ທີ່ດິນ ແລະ ຊັບສິນເທິງໜ້າດິນຂອງປະຊາຊົນ. ພາຍຫຼັງທີ່ໄດ້ຮັບຟັງລາຍລະອຽດຂອງການປະເມີນຜົນກະທົບຕໍ່ສິ່ງແວດລ້ອມໂຄງການດັ່ງກ່າວແລ້ວ, ຜູ້ເຂົ້າຮ່ວມໄດ້ປຶກສາຫາລື ແລະ ປະກອບຄຳເຫັນ ເພື່ອໃຫ້ເຈົ້າຂອງໂຄງການນຳໄປປັບປຸງໃສ່ບົດປະເມີນຜົນກະທົບຕໍ່ສິ່ງແວດລ້ອມແບບລະອຽດ ແລະ ແຜນຄຸ້ມຄອງຕິດຕາມກວດກາສິ່ງແວດລ້ອມ ໃຫ້ມີຄວາມຄົບຖ້ວນສົມບູນ. ໂດຍລວມກໍແມ່ນການກຳນົດບັນຫາຜົນກະທົບຕໍ່ສິ່ງແວດລ້ອມສັງຄົມ ແລະ ທຳມະຊາດທີ່ຄາດວ່າຈະເກີດຈາກບັນດາກິດຈະກຳຂອງໂຄງການ, ພ້ອມທັງການກຳນົດບັນດາມາດຕະການຫຼຸດຜ່ອນ ແລະ ແກ້ໄຂຜົນກະທົບດັ່ງກ່າວ, ແນໃສ່ເຮັດໃຫ້ເນື້ອໃນບົດປະເມີນຜົນກະທົບຕໍ່ສິ່ງແວດລ້ອມແບບລະອຽດ ແລະ ແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການດັ່ງກ່າວ ມີຄວາມຮັບປະກັນຢ່າງຮອບດ້ານ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ.